ສາວສະບາຍດີຄັບ, ຂໍຕ້ອນຮັບທຸກທ່ານເຂົ້າສູ່ສະກອຍ 1923. ມື້ນີ້ຈະສະອອຍລະຮັບນ້ອງສະຫຍອງຂວັນ ທີ່ຖືກກ່າວຂານວ່ານາງເນັ້ນໜ້າກົວຫຼາຍ. ຂໍໃຫ້ດັບສະບັດກັບຄືນໄປເອົານາງມາຝາກເພື່ອນເລີຍ. ກ່ອນທີ່ໜັງຈະສາຍ, ຢ່າລືມກົດ Subscribe ເພື່ອແຈ້ງເຕືອນຄລິບໃໝ່. ເຖິງເວລາໜັງສາຍແລ້ວ, ຂອບໃຈຄັບ. ຄາດຕະກຳເລືອດສາດມາໃຫ້ເພື່ອນໆໄດ້ຮັບຊົມ. ບອກໄດ້ເລີຍຄັບວ່າ ຫຼັງຈາກສະຫຼຸບຫຼາຍໆເລື່ອງທີ່ເພື່ອນໆຂໍກັນເຂົ້າມານີ້ ມາເອົາແອດນີ້ລ່ອນໄປເລີຍຄັບ. ແລະ ສຳລັບນ້ອງເຟລາຊີຄົນໃໝ່ທີ່ເພິ່ງເຂົ້າມາຊົມ ກໍຢ່າລືມກົດ Subscribe ອ້າຍວ່າ ເພື່ອແຈ້ງເຕືອນຄລິບໃໝ່ໆນະຄັບ. ເອົາລຳຄັບ, ເຖິງເວລາໜັງສາຍແລ້ວ ກໍເດີນຕາມຂໍເຂົ້າມາທີ່ໜັງເວທີໄດ້ເລີຍຄັບ. ຄຳຖາມສຳລັບຜູ້ທີ່ມີອາຍຸ 18 ປີຂຶ້ນໄປ, ຜູ້ຊົມທີ່ມີອາຍຸນ້ອຍກວ່າ 18 ປີ ຢູ່ໃນການດູແລຂອງແພດ, ຄົນຄົບຄົນ ຫຼື ຫາແຟນມາຮັບຊົມຮ່ວມກັນ, ຂໍຄົນໃສ່ໜ້າກາກກັນເສື້ອກ່ອນການຮັບຊົມ, ຂອບໃຈຄັບ. ເລີ່ມຕົ້ນດ້ວຍເພັກທີ່ກຳລັງຄຸຍໂທລະສັບຢູ່ກັບແມ່ຢູ່ທີ່ລັອກເກີແມ່ຫ້າຫຼັງ. ຖືກຜີຕົວໜຶ່ງຂຶ້ນມາຫຼອກ. ເພັກໄດ້ກຣີດສຸດສຽງ, ແຕ່ກໍປາກົດວ່າເປັນແຕ່ການແກ້ງຈາກໄມເພື່ອນສາວຂອງເອ. ທີ່ມະຫາລັງໄດ້ມີການຈັດກິດຈະກຳຮັບນ້ອງ ແລະ ໂນດລຸ້ນພີ່ກໍມີໄອເດຍຫຼອນໆ ໂດຍທີ່ເຂົາຈະພາລຸ້ນນ້ອງໄປຮັບນ້ອງໃນປ່າ. ແຕ່ລະຫວ່າງການເດີນທາງ, ຝົນທີ່ຕົກໜັກຈຶ່ງທຳໃຫ້ທາງເຂົ້າປ່າປິດ ແລະ ພວກເຂົາກໍໂດນຫ້າມບໍ່ໃຫ້ເຂົ້າໄປໃນນັ້ນ ເພາະທັນທານກວ່າຈະເຖິງທີ່ນັ້ນ ມັນອັນຕະລາຍເກີນໄປ. ຮຸ່ນພີ່ທີ່ກຳລັງປຶກສາກັນວ່າຈະເອີຍຫຍັງໃນກັນຕໍ່, ຈູ່ໆກໍມີພານປ່າຄົນໜຶ່ງເຂົ້າມາຂໍຮ່ວມທາງເຂົ້າໄປໃນນັ້ນດ້ວຍ. ຜູ້ເຖົ້າຜູ້ແກ່ເວົ້າວ່າເຂົາເຈົ້າເຂົ້າໄປພາຍໃນບໍ່ໄດ້ ເພາະປ່າໄມ້ຖືກປິດ. ແຕ່ພານປ່າກໍໄດ້ບອກວ່າ ມັນຍັງມີທາງລັດອື່ນທີ່ພວກເຂົາສາມາດເຂົ້າໄປໃນນັ້ນໄດ້. ມິວທີ່ບັງເອີນໄດ້ຍິນບົດສົນທະນານັ້ນໄດ້ເຂົ້າມາຕໍ່ວ່າຮຸ່ນພີ່ວ່າຖ້າເຂົາບໍ່ໃຫ້ເຂົ້າໄປ ແລ້ວຈະດັນທຸລັງເຂົ້າໄປເພື່ອຫຍັງ? ແລ້ວຈຶ່ງເກີດການທະເລາະກັນລະຫວ່າງຮຸ່ນພີ່ສອງຝ່າຍ. ສຸດທ້າຍ, ກຸ່ມນັກສຶກສາທີ່ບໍ່ເຫັນດ້ວຍກໍແຍກທາງກັບເລື່ອງຄົນທີ່ສະໝັກໃຈເທົ່ານັ້ນທີ່ຈະໄປກັນຕໍ່. ໃນທາງລັບເຂົ້າໄປໃນປ່າ, ໂອມ ເສນາປ່າໄດ້ສັງເກດເຫັນປະຕູທີ່ແປກປະຫຼາດທີ່ມີເຄື່ອງບູຊາວາງໄວ້. ນາງຈຶ່ງຖາມນາຍພານວ່າເປັນປະຕູຜີ, ຊຶ່ງເປັນຄວາມເຊື່ອຖືຂອງຊາວບ້ານໃນເຂດນັ້ນວ່າຜູ້ຄົນເຂົ້າມາພາຍໃນເຮືອນ, ນາງຕ້ອງຜ່ານປະຕູຜີນັ້ນ ແລະ ຢ້ານຫຼາຍ. ນາງຈຶ່ງບອກຄົນຂັບລົດໃຫ້ຢຸດລົດ ແລະ ພະຍາຍາມບອກໝູ່ຂອງນາງໃຫ້ພານາງນ້ອຍໄປປະຕູ ຫຼື ທຳການໄຫວ້ເຈົ້າທີ່ເຈົ້າທາງກ່ອນ. ແຕ່ທຸກຄົນບໍ່ເຫັນດ້ວຍ ແລະ ຄິດວ່າມັນຈະເປັນການເສຍເວລາໄປຊາບເວລາ. ພວກເຂົາຈຶ່ງໄດ້ອອກເດີນທາງກັນຕໍ່ທາງຢ່າງນັ້ນ ຈົນມາເຖິງສະພານຂ້າມແມ່ນ້ຳແຫ່ງໜຶ່ງທີ່ມີສະພາບແກ່ ແລະ ຜຸພັງຫຼາຍ, ຈົນພວກເຂົາຄິດວ່າບໍ່ໜ້າຈະຮັບນ້ຳນັກສຶກສາທັງຄັນໄດ້. ພານປ່າຈຶ່ງໄດ້ລົງໄປດູທາງໃຫ້ກ່ອນ ແລະ ບອກໃຫ້ຂັບລົດຜ່ານສະພານໄມ້ນັ້ນໄປຢ່າງຊ້າໆ. ແລະ ຜູ້ອາວຸໂສຈອນສັນບອກວ່າຈະລົງໄປຊ່ວຍເບິ່ງທາງຫຼັງຂອງລົດ. ແລະ ໃນທ້າຍສຸດ, ເຫດການບໍ່ຄາດຝັນກໍເກີດຂຶ້ນ ເມື່ອສະພານໄມ້ນັ້ນໄດ້ພັງລົງ ແລະ ດ້ານໜ້າຂອງລົດນັ້ນດິ່ງລົງໄປຍັງແມ່ນ້ຳຈົນເສຍໄມ້ຂໍ້ສະພານແທງຂຶ້ນມາຍັງດ້ານໃນຂອງລົດ. ຄົນຂັບລົດຖືກໄມ້ແທງທະລຸສີລະສາດຢ່າງໜ້າສະຫຍອງ. ລົດໄດ້ຕົກໄປຍັງແມ່ນ້ຳ ແລະ ນັກສຶກສາສ່ວນໜຶ່ງກໍໄດ້ເສຍຊີວິດ. ແລ້ວຄົນທີ່ເຫຼືອລອດທັງໝົດກໍໄດ້ມາລວມຕົວກັນ. ແອັດທີ່ມີອາການເສຍສະຕິໄດ້ເດີນເມື່ອລອຍເຂົ້າມາໃນກຸ່ມ. ຖືກຈອນສັນຮຸ່ນພີ່ຖາມເຖິງປອກ ເພື່ອນຂອງເອທີ່ນັ່ງມາດ້ວຍກັນ. ແອັດຕອບດ້ວຍອາການຊັອກວ່າ ປອກນັ້ນຕາຍແລ້ວ, ພໍກັບຮ້ອງເຮັດຟູມຟາຍ ແລະ ໄດ້ໂທດຕົວເອງວ່າເອທຳເພື່ອນຂອງເອນັ້ນຕາຍ. ມີຮຸ່ນນ້ອງທົນບໍ່ໄຫວກັບເຫດການທີ່ເກີດຂຶ້ນ, ໄດ້ເຂົ້າເທີບັດໂນດລຸ້ນພີ່ ເຈົ້າຂອງໄອເດຍການຮັບນ້ອງໃນປ່າ ແລະ ບອກວ່າເລື່ອງທັງໝົດນັ້ນເກີດຂຶ້ນເພາະເຂົາ, ຖ້າເຂົາບໍ່ດັນທຸລັງທີ່ຈະເຂົ້າໄປໃນປ່າ, ກໍຄົງບໍ່ມີໃຜຕ້ອງຕາຍ. ທຸກຄົນໄດ້ເຂົ້າມາແຍກທັງສອງຝ່າຍໃຫ້ອອກຈາກກັນ. ແລະ ອີກຂໍ້ລ້ານສິ່ງກໍຄືມືຖືຂອງທຸກຄົນນັ້ນ ຈົນນ້ຳເສຍຫາຍ ໃຊ້ການບໍ່ໄດ້. ໂນດບອມ ແລະ ຜູ້ອາວຸໂສສາມຄົນ, ດັ່ງນັ້ນພວກເຂົາຈຶ່ງອາສາສະໝັກອອກໄປຊອກຫາຄົນທີ່ຈະຊ່ວຍ. ພວກເຂົາເຈົ້າໄດ້ຍ່າງກັບຄືນໄປບ່ອນປະຕູຮົ້ວຜີ. ແຕ່ດ້ວຍຄວາມຫິວ, ບໍ່ ບອມໄດ້ກິນໄຂ່ຕົ້ມທີ່ມີຊາວບ້ານເອມາເຊັນໃຫ້ຈາປາຈາກເຄ ແລ້ວສັກພັກຂອງລູກກໍເຊັ່ງເຫັນວ່າມີໜອນອອກຈາກໄຂ່ຕົ້ມທີ່ເຂົາກິນ, ເຂົາຈຶ່ງພະຍາຍາມລ່ວງຂໍອວກອອກມາ. ຄະທັງໂນດກັບພະຍຸກກໍເຫັນຫຼັກກັບພື້ນທີ່ກະບອມບູດ ຈູ່ໆ ໄມ້ແຫຼມທີ່ຄໍຊຸງພີກໍໄດ້ຫັກລົງ ແລະ ຫຼົ່ນລົງມາສຽບທະລຸລ່າງຂອງບອງ ຈົນເສຍຊີວິດຄາທີ່ຕໍ່ໜ້າຕໍ່ຕາເພື່ອນທັງສອງ. ອີກຝັ່ງຂອງນັກສຶກສາທີ່ເດີນອອກມາຕາມຫາບໍລະບັດຂອງຊາວບໍລະບັດແຖວນັ້ນ ກໍເລີ່ມມີອາການອ່ອນລ້າ ແລະ ຫິວເລື່ອຍ ບໍ່ມີວີ່ແວວວ່າແຖວນັ້ນຈະມີບໍລະບັດຂອງຄົນສັກຫຼັງ. ສັກພັກ ພວກເຂົາກໍໄດ້ເຈີຄອກກັບໄກ່ຈຳນວນຫຼາຍທີ່ຖືກເຊືອດຂອບຫ້ອຍໄວ້ກັບຕົ້ນໄມ້ໃນລະແວກນັ້ນ ແລະ ສຽງກຣີດຂອງປີໃໝ່ກໍດັງຂຶ້ນ ເມື່ອເອບອກວ່າເໝືອນເຫັນມີໃຜສັກຄົນຢູ່ແຖວນັ້ນກັບພວກເຂົາດ້ວຍ. ເຕບອກວ່າ ປີໃໝ່ໜ້າຈະຕາຝາດໄປເອງເທົ່ານັ້ນ. ໂນດເລືອດໄພທີ່ເດີນອອກມາຈົນເຖິງລຳທານນ້ຳແຫ່ງໜຶ່ງ ໃນຂະບວນທີ່ພວກເຂົາກຳລັງນັ່ງພັກເມື່ອຍ, ໄພກໍຮູ້ສຶກວ່າມີມືມາຈັບທີ່ຂາເຂົາ. ເຂົາຕົກໃຈ ແລະ ລື່ນຕົກນ້ຳໄປ ແລະ ຂາຂອງໄພກໍຍັງໄປຕິດທີ່ແງ່ຫີນອີກດ້ວຍ. ບອມໄດ້ເຂົ້າມາຊ່ວຍດຶງ ແລະ ເຫດການເລວລຳບາກກໍເກີດຂຶ້ນອີກຄັ້ງ ເມື່ອມີແຜ່ນໄມ້ໄຜ່ລຳໜຶ່ງລອຍມາກະແທກກັບໂຂດຫີນແຖວນັ້ນ ທຳໃຫ້ແຜ່ນນັ້ນແຕກ. ເຫຼືອທ່ອນໄມ້ທ່ອນໜຶ່ງກໍໄດ້ພຸ່ງເຂົ້າມາໃສ່ພວກ. ລາວໄດ້ຖືກພົບເຫັນວ່າພະຍາຍາມຍູ້ໂນດອອກໄປ ກ່ອນທີ່ລາວຈະຖືກແທງທີ່ຫົວດ້ວຍໄມ້ ເຊິ່ງເຮັດໃຫ້ເປັນຮູຢູ່ຕໍ່ໜ້າຕາຂອງໂນດ. ຖັດມາທີ່ກຸ່ມນັກສຶກສາ, ອາການແພນິກຂອງພລອຍໄດ້ກຳເລີບ ແລະ ພວກເຂົາກໍໄດ້ຢຸດພັກກັນ. ແອນ ແລະ ໂອບອດໄດ້ແຍກຕົວອອກມາທຳທຸລະສ່ວນບຸກຄົນ ແລະ ຈູ່ໆ ແອນ ແລະ ກໍໄດ້ຫາຍຕົວໄປ. ລະຫວ່າງນັ້ນ, ພວກເຂົາກໍໄດ້ຍິນສຽງຂອງລົດຄັນໜຶ່ງ, ຈຶ່ງພາກັນລີບວິ່ງອອກມາຂໍຄວາມຊ່ວຍເຫຼືອ, ແຕ່ປາກົດວ່າລົດຄັນນັ້ນໄດ້ຂັບຜ່ານພວກເຂົາໄປໂດຍບໍ່ສົນໃຈ. ໃນຝັ່ງຂອງໂນດທີ່ຕອນນີ້ເຫຼືອຢູ່ແຕ່ຕົວຄົນດຽວ ໄດ້ວິ່ງໜີສຽງບາງຢ່າງ ແລະ ໄດ້ສະດຸດໄມ້ຫຼົບລົງ ກ່ອນຈະຖືກສາຍປິດສະໜາສາຍນ້ຳຕອນໄມ້ແທງເຂົ້າຈົນຕາຍ. ກຸ່ມນັກສຶກສາທີ່ເດີນທາງມາເລື້ອຍໆຈົນມືດຄ່ຳ ໄດ້ເຈີກັບມິນິມາດທີ່ແຫ່ງໜຶ່ງທີ່ບໍ່ມີພະນັກງານຂາຍ ຫຼື ແມ່ນແຕ່ໃຜທີ່ຢູ່ຕົກນັ້ນ. ພວກເຂົາໄປໃນນັ້ນນະສັກພັກ, ອອມກໍໄດ້ສັງເກດເຫັນວ່າມີລົດຍົນຄັນໜຶ່ງຂຶ້ນມາຈອດ ແລະ ເປັນຄັນດຽວກັບທີ່ເພິ່ງຂັບຖິ້ມພວກເຂົາໄປ. ເອເຫັນເໝືອນເອລາທີ່ນັ່ງຢູ່ທີ່ເບາະໜ້າ, ຈຶ່ງພະຍາຍາມເອີ້ນເອລາ, ແຕ່ເອລາກໍບໍ່ຕື່ນ. ແລ້ວຢູ່ດີໆ ກະຈົກກໍໄດ້ເລື່ອນຕ່ຳລົງ ພໍທີ່ອອມຈະສະຫງົກໜ້າຂອງເຂົາໄປໄດ້. ອອມໄດ້ແຄ່ຮ່າງຂອງເອລາທີ່ນັ່ງຢູ່, ແຕ່ກໍຕ້ອງສະອັກກັບພາບທີ່ເຫັນ ເມື່ອໃບໜ້າຂອງເອລາມີລັກສະນະໂດນຄົມມີດກຣີດປາກຂອງເອເປັນລອຍຍາວໄປຈົນເຖິງຫູ. ທັນໃດນັ້ນແມ່ນມືຂອງຊາຍປິດສະໜາດຶງຜົມທວາຍ ແລະ ກົດຂອງເອລົງກັບບານກະຈົກລົດ ຈົນກະຈົກນັ້ນແຕກ ແລະ ຄໍຂອງເອກໍໂດນກະຈົກຝັງເຂົ້າໄປ ແລະ ໄດ້ເສຍຊີວິດຈາກສາຍປິດສະໜານັ້ນອີກຫຼາຍ. ການທີ່ແຍກຕົວອອກມາເພື່ອປ່ຽນຜ້າອະນາໄມ ຖືກຂັງໄວ້ໃນຫ້ອງນ້ຳທີ່ເອພະຍາຍາມໃສ່ຫົວລອດອອກມາຈາກຮູລະບາຍອາກາດ ເພື່ອຕະໂກນຂໍຄວາມຊ່ວຍເພື່ອນ. ແຕ່ເພື່ອນກໍໄດ້ຖືກຊາຍປິດສະໜາໃຊ້ຂ້ຽວຕັດຫົວຂອງເອນັ້ນຫຼຸດລົງມາກະແທກກັບພື້ນ ກ່ອນທີ່ເຂົາຈະຮີບຫົວເອໄປດ້ວຍ. ແຕ່ດ້ວຍຄວາມບັງເອີນ ເຈຕາໄດ້ມາຈົກເຂົາ ແລະ ຟ້າວກັບໄປບອກໝູ່ຂອງລາວ, ແຕ່ກ່ອນທີ່ລາວຈະເວົ້າໄດ້, ລົດຄັນດຽວກັນໄດ້ໄປຕຳກັບຮ້ານມິນິມາດ ແລະ ເຊີນທ້າວຄັນທາເຕັ້ນຈົນຫົວຂອງລາວໄປຕຳເອົາເຄື່ອງບູຊາເທິງຊັ້ນວາງ ແລະ ມີຄວາມວຸ່ນວາຍຂຶ້ນ ໃນຂະນະທີ່ທຸກຄົນຕື່ນຕົກໃຈ ແລະ ແລ່ນໄປມາຕ່າງຫາກທິດທາງ. ເພື່ອນທີ່ລີບວິ່ງໜີຕາຍອອກມາ ຈົນທຳໃຫ້ແວ່ນຕາຂອງເອນັ້ນລັ່ນຫາຍ. ໄດ້ຍິນສຽງຈາກຕູ້ໂທລະສັບ, ເອຈຶ່ງເດີນມາຍັງຕູ້ໂທລະສັບເພື່ອຮັບສາຍນັ້ນ, ແຕ່ກໍບໍ່ມີສຽງຕອບກັບຈາກປາລາຍ, ຈົນກະທັ່ງລົດຍົນຂອງຊາຍປິດສະໜາໄດ້ຖອຍຫຼັງມາປິດປະຕູຕູ້ໂທລະສັບໄວ້ ແລະ ໄດ້ໃຊ້ທໍ່ໄອເສຍຂອງລົດເບິ້ນເຄື່ອງລົມຄວັນເອທັງປະສິດ ຈົນເອນັ້ນສຳລັກຄວັນ ແລະ ຂາດອາກາດຫາຍຈົນຕາຍ. ມິວທີ່ເຂົ້າມາເຫັນພໍດີ ກໍເກີດຄວາມແຄ້ນຊາຍປິດສະໜາຢ່າງຫຼາຍ ທີ່ໄດ້ຄິດຄຳເພື່ອນຂອງເອ. ຕັດພາບມາຍັງພລອຍທີ່ບັງເອີນໄດ້ເຈີກັບຊາຍປິດສະໜາ, ແຕ່ຍັງດີທີ່ມີໄມ້ ແລະ ແພດເຫັນເຂົາ ທຳໃຫ້ມັນບອກລາເຂົ້າມາທຳອາໄລດັດລະດັບສັກພັກ. ໂອປອນກໍໄດ້ວິ່ງເຂົ້າມາລວມຕົວກັບພວກເຂົາດ້ວຍ. ທັງໝົດໄດ້ເດີນມາຍັງໂຮງງານລ້າງແຫ່ງໜຶ່ງ. ທີ່ນັ້ນ, ພວກເຂົາຖືກສາຍປິດສະໜາໄລ່ລາຂຶ້ນໄປຍັງຊັ້ນບົນ ແລະ ຈູ່ໆອາການແພນິກຂອງພລອຍກໍເກີດຂຶ້ນ, ແຕ່ດັນທຳເຄື່ອງຂຶ້ນຕົກລົງໄປຍັງດ້ານລ່າງ. ໂອປອລໄດ້ລົງມາເກັບໃຫ້ ແລະ ກໍເດີນສາຍປິດສະໜາເຂົ້າມາລາຍງານ. ໄມໄດ້ພະຍາຍາມເຂົ້າມາຊ່ວຍໂອປອລ, ແຕ່ກໍບໍ່ທັນ ສາຍປິດສະໜາໄດ້ກະຊາກສີລະສະດົມຈາກທາງດ້ານຫຼັງ ແລະ ໃຊ້ປະຕູເຫຼັກໜີບຄໍເອຈົນຕາຍ. ມັນໝາຍເຖິງການຮີບຮ້ອນຮວບຮວມຢາສູດດົມໃຫ້ພລອຍ, ແຕ່ປາກົດວ່າເຄື່ອງສູດດົມຂອງພລອຍຖືກຕີຈົນບໍ່ສາມາດໃຊ້ໄດ້ອີກຕໍ່ໄປ. ແພດໄດ້ພະຍາຍາມປັບຫົວໃຈລອຍ ແລະ ຮ້ອງເຮັດໃຫ້ເບິ່ງວ່າລອຍນັ້ນຈະເສຍຊີວິດໄປແລ້ວ ແລະ ຈູ່ໆພລອຍກໍໄດ້ຟື້ນກັບຄືນມາ ແລະ ບອກແພດວ່າໃຫ້ຊ່ວຍພາເອກັບບ້ານໄປດ້ວຍ. ແພດພະຍາຍາມພະຍັກໜ້າຮັບປາກ. ອີກດ້ານ, ເຕ້ ແລະ ປີໃໝ່ໄດ້ຈອດກັບລົດຂອງສາຍປິດສະໜາ, ຈຶ່ງໄດ້ພະຍາຍາມສະຕາດເຄື່ອງ. ລະຫວ່າງນັ້ນ, ມິວໄດ້ເຂົ້າມາຈອດກັບພວກເຂົາ ແລະ ບອກຂ່າວເລື່ອງທີ່ເພື່ອນນັ້ນຕາຍໄປແລ້ວ. ຂະນະທີ່ທັງສາມຄົນພະຍາຍາມສະຕາດເຄື່ອງລົດຢູ່ນັ້ນ, ສາຍປິດສະໜາກໍໄດ້ເດີນເຂົ້າມາທີ່ລົດພໍດີ. ທັງສາມຈຶ່ງໄດ້ຫຼົບໄປຍັງເບາະຫຼັງຂອງລົດ. ສາຍປິດສະໜາໄດ້ຂັບລົດອອກມາຍັງອີກທີ່ໜຶ່ງ. ເລີ່ມຈາກທີ່ເຂົ້າໄປ, ພວກເຂົາທັງໝົດກໍໄດ້ພະຍາຍາມສະຕາດລົດອີກລອບ, ແຕ່ຍັງບໍ່ທັນຈະຕິດ, ກໍປາກົດລ່າງທ່ານປ້າ, ຄົນທີ່ນຳທາງພວກເຂົາ, ພະຍາຍາມດຶງປີໃໝ່ອອກມາຈາກລົດ. ມິວຈຶ່ງໄດ້ໃຊ້ກຸນຈັກລົດແທງເຂົ້າໄປຍັງຕາຂອງມັນ. ມັນຈຶ່ງໃຊ້ລົດໄຖຂັບຊົນເຂົ້າກັບລົດຂອງພວກເຂົາ. ຕ້ອຍ ແລະ ປີໃໝ່ໜີອອກມາທາງຫຼັງລົດ, ສຸດສຽງຫຼັງລົດກໍເຫັນວ່າມິວ ທີ່ຕອນນີ້ຍັງຕິດຢູ່ໃນລົດ. ມິວໄດ້ໃຊ້ພາທີ່ຕິດມາດ້ວຍ ຟັນເຂົ້າໄປຍັງໄຫຼ່ຂອງມັນຈົນລົ້ມລົງ ແລະ ເຕ້ກໍໄດ້ໃຊ້ລົດໄຖຊ່ວຍຂີດສາຍມັນອີກທີຈົນມັນຕາຍ ແລະ ພວກເຂົາກໍໄດ້ຄິດວ່າ ໄດ້ກຳຈັດພານປ່າທີ່ເປັນສາຍປິດສະໜາທີ່ໄລ່ລ່າພວກເຂົາໄດ້ສຳເລັດ. ແຕ່ພວກເຂົານັ້ນກໍຕ້ອງຄິດຜິດ. ເມື່ອທັງສາມຄົນໄດ້ຈອດກັບສາຍປິດສະໜາຄົນໃໝ່, ມິວທີ່ບໍ່ໄດ້ຮັບສະຖານທີ່ຈຶ່ງໄດ້ວິ່ງຕາມມັນເຂົ້າໄປໃນໄຮ່ຄອດ ແລະ ກໍຖືກມັນເລ່ນງານໂດຍໃຊ້ເຄື່ອງຕັດ ຫັນລ່າງເອເປັນຊິ້ນໆ ແລະ ປີໃໝ່ທີ່ຕາມເຂົ້າມາເຈັກ ໄດ້ເຂົ້າຕໍ່ສູ້ກັບມັນ, ຈົນສຸດທ້າຍປີໃໝ່ກໍໄດ້ຂີດສາຍມັນໃນແບບດຽວກັບທີ່ມັນຂີດສາຍເພື່ອນຂອງເອ. ຫຼື ທັງສອງກໍໄດ້ຂັບລົດອອກມາຮັບເພື່ອນໆທີ່ເລືອກ. ໃນທາງກັບຄືນມາ, ພລອຍໄດ້ມີຄວາມຝັນວ່ານາຍພາສາບໍ່ໄດ້ເສຍຊີວິດ. ບໍ່ພໍເທົ່າໃດຫຼັງຈາກນັ້ນ, ມີລົດອີກປະການໜຶ່ງຂອງເຂົາເຈົ້າໄດ້ພະຍາຍາມຂັບລົດໄປຈົນໄດ້ໄປຖືກໄມ້, ເປັນເຫດໃຫ້ຮ່າງກາຍຂອງໂຈຍໄດ້ອອກຈາກລົດ ແລະ ລົດທີ່ຂັບລົດໄປທາງຫຼັງໄດ້ພົບເຫັນສົບຂອງໂຈຍຢູ່ເທິງຖະໜົນ ແລະ ລົດຂອງພວກເຂົາໄດ້ overturned. ຮູບຕັດມາຍັງພລອຍທີ່ຟື້ນມາໃນຕຶກລ້າງແຫ່ງໜຶ່ງ, ສິ່ງທີ່ເອໄດ້ຖືກຂັງຢູ່ໃນນັ້ນ ແລະ ເລື່ອງທຸກຢ່າງກໍໄດ້ຖືກສາລະບັດວ່າເຫດການທັງໝົດນັ້ນໄດ້ຖືກຈັດສາກຂຶ້ນ ໂດຍເປັນລາຍການເລີຍລິບທີ່ລີຟອລດັດສະບັດເປັນວດຕາຍ ທີ່ມີຈອນສັນລຸ້ນພີ່ທີ່ມີຄວາມສົມບຸດທີ່ສຸດນັ້ນເປັນພິທີກອນ, ໂດຍລາຍການເປີດໃຫ້ຜູ້ຊົມທາງບ້ານໂຫວດຜ່ານ SMS ຈາກເມື່ອຖືວ່າຕ້ອງການກຳຈັດໃຜອອກຈາກເກມ ແລະ ຄົນທີ່ຖືກໂຫວດຫຼາຍທີ່ສຸດ ກໍຈະຖືກທີມງານຈັດສາກການຕາຍ ຫຼືບໍ່ກໍໃຫ້ສາຍປິດສະໜາຂີດຕາຍນັ້ນເອງ. ສາກສຸດທ້າຍ ມີເດັກຜູ້ຍິງຄົນໜຶ່ງດູລາຍການຢູ່ ແລະ ໄດ້ກົດໂຫວດໃຫ້ພລອຍນັ້ນອອກຈາກເກມ ແລະ ກໍອົບວົງຈອນປິດກໍໄດ້ແຊດສາຍປິດສະໜາພ້ອມຂວານໃນມືເດີນເຂົ້າໄປຍັງພລອຍ ແລະ ນາງກໍໄດ້ຈັບຫຼົບໆ. ເປັນຢ່າງໃດກັນບໍ່ຄັບກັບຮັບນ້ອງສະຫຍອງຂວັນ? ຢ່າລືມຄອມເມັນໂຕແຊຄວາມຮູ້ສຶກ ຫຼື ຄວາມຄິດເຫັນກັບເພື່ອນດ້ານລຸ່ມຄລິບນີ້ໄດ້ເລຍ ຫຼື ຖ້າຖືກໃຈກໍຢ່າລືມແຊໃຫ້ເພື່ອນ ເພື່ອນໄດ້ດູກັນດ້ວຍນະຄັບ. ກ່ອນຈາກກັນໄປເຊັ່ນເຄີຍ, ສຳລັບຄລິບນີ້ພວກເຮົາກໍມີແຟນອາດເທ່ໆຈາກນ້ອງ ຊື່ຈຳໄດ້ສົ່ງເຂົ້າມາໃຫ້ເຮົາທາງແຟນເພຈ ທີ່ຕ້ອງຂໍຂອບໃຈຫຼາຍໆເລີຍ, ອາຍຸຍັງນ້ອຍ ຝີມືຂະໜາດນີ້ ທີ່ວ່າອະນາຄົດໄກກັນແນ່ນອນ. ຫວັງວ່າມື້ໜຶ່ງເຈົ້າຄົງຈະຈື່ໄດ້ແລ້ວ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສຳລັບມື້ນີ້ Spoiler 1923 I'll say good for now.